ທານເຂົ້າດ້ວຍກັນໄໝຄະ? ເອີ ໄດ້ແລ້ວນີ້. ກໍຟັງເບິ່ງນຳກັນພີ່ນ້ອງ ເພິ່ນກະນີ້ແຫຼະ ລໍຄືພີ່ນ້ອງລໍຫັ້ນແຫຼະ. ອີກມື້ສອງມື້ເນາະ ເລື່ອງທີ່ດິນເນາະ. ແມ່ນ. ໂອ້ ນ້ອງສີກະບໍ່ຢູ່ບໍ່? ໂດຍ. ຈັກໄປທາງໃດເນາະ. ພີ່ນ້ອງເນາະ ມາຕໍ່ກັນອີກຊ່ວງຄ່ອຍຄ່ຳລົງແລງ ພີ່ນ້ອງເນາະ ຢູ່ເຂດຂອງທາງນ້ອງປັອບນຳກັນອີກມື້ນີ້ກະພີ່ນ້ອງເນາະ. ຊ່ວງທ່ຽງໆເນາະ ທາງບໍ່ຊຽງກະມາພູດມາຄຸຍກັບທາງແມ່ຕູ້ທີ່ເຈົ້າຂອງທີ່ດິນເນາະ ພີ່ນ້ອງເນາະ ກະມາທຳຄວາມຮູ້ຈັກກັບທາງແມ່ຕູ້ລາວເນາະ ພີ່ນ້ອງເນາະ. ແຕ່ວ່າເລື່ອງທີ່ດິນທີ່ທາງຂອງທາງນ້ອງປັອບນີ້ກະຈະໄດ້ຫຼືວ່າບໍ່ໄດ້ນີ້ກະຫັ້ນແຫຼະ ພີ່ນ້ອງເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນ. ນີ້ກະຂຶ້ນຢູ່ກັບສັດທາທາງຜູ້ໃຫຍ່ໃຈບຸນເນາະ ວ່າຊິມອບໂອກາດນີ້ໃຫ້ທາງນ້ອງປັອບ ແລ້ວກະທາງຄອບຄົວເພິ່ນຫຼືບໍ່ເນາະ ພີ່ນ້ອງເນາະ. ອັນນີ້ກະເຮົາຖາມຄວາມຮູ້ຈັກນຳກັນເນາະ ພີ່ນ້ອງເນາະ. ເອົາ ມື້ນີ້ກະຫັ້ນແຫຼະພີ່ນ້ອງ ເລື່ອງທີ່ດິນທີ່ທາງກະອາດຈະຍັງຢູ່ໃນລະຫວ່າງຊະລໍກ່ອນເນາະ ຕາມທີ່ຕິດຕາມໃນຊ່ອງຂອງທາງບ່າວບຸນສາລະວັນ ກະວ່າທາງຜູ້ໃຫຍ່ວ່າຢາກຄຸຍໂທລະສັບກັບນ້ອງປັອບ ຫຼືວ່າຢາກອັນນີ້ນຳກັນຫັ້ນແຫຼະພີ່ນ້ອງເອີຍ. ອັນນີ້ກະບໍ່ຮູ້ສາເຫດຄືກັນເນາະ ພີ່ນ້ອງເນາະ. ເອົາ ແຫຼະພີ່ນ້ອງເອີຍ ກະເພາະວ່າເຮົາກະເປັນຄົນລຸ້ນອີກຄົນໜຶ່ງໄດ໋ພີ່ນ້ອງ ຢາກໃຫ້ທາງນ້ອງເພິ່ນມີທີ່ດິນທີ່ທາງເປັນຂອງຕົວເອງເນາະ. ເພາະວ່າຖາມທາງແມ່ລາວເຈົ້າຂອງທີ່ດິນນີ້ກະ ໂອ້ຍເນາະ ເປັນຄົນມາແຕ່ບ້ານອື່ນເມືອງໄກ ດຽວກະມາເພິ່ງພາອາໄສກັບລຳແມ່ຕູ້ລາວເນາະ ພີ່ນ້ອງເອີຍ. ທີ່ດິນທີ່ທາງນີ້ກະດີ ແຕ່ວ່າທາງແມ່ຕູ້ລາວກະເປັນຄົນດີ ຈິດໃຈງາມ ຊ່ອຍເຫຼືອຜູ້ຄົນເນາະ. ແຕ່ລະຄອບຄົວນີ້ແມ່ນເບິດເລີຍນີ້ພີ່ນ້ອງເອີຍ ຄັນຊິເວົ້າກະ 10 ກວ່າຄອບຄົວເຮືອນ. ທາງແມ່ເພິ່ນເປັນຄົນຊົດຊ່ອຍໃຫ້ມີທີ່ພັກພິງອາໄສຢູ່ກ່ອນເນາະ ພີ່ນ້ອງເນາະ. ແຕ່ວ່າຖ້າໄດ້ເງິນ ຫຼືວ່າປັດໄຈຫາເງິນໄດ້ມາ ຖ້າວ່າຢາກເປັນຄອບຄອງຕົວເອງກະຊື້ນຳລາວຕໍ່ເນາະ. ແຕ່ວ່າຖ້າຢູ່ແລ້ວ ຖ້າຢາກຂາຍນີ້ກະບໍ່ໄດ້ແລ້ວພີ່ນ້ອງເນາະ ທາງແມ່ລາວກະບໍ່ໃຫ້ພີ່ນ້ອງ. ແຕ່ວ່າຖ້າຢູ່ເລີຍກະຢູ່ໄດ້ເນາະ ພີ່ນ້ອງເນາະ. ເອົາລະພີ່ນ້ອງ ກະເລື່ອງທີ່ດິນທີ່ທາງຂອງທາງນ້ອງປັອບກະຕິດຕາມຮັບຊົມເບິ່ງນຳກັນເນາະ ພີ່ນ້ອງເນາະ. ກະບໍ່ໄດ້ວ່າໃຫ້ຄວາມຫວັງທາງຜູ້ຊິຂາຍ ແລະກະທາງຜູ້ຊິຮັບ ມີແຕ່ວ່າເຮົາຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ບໍ່ໄດ້ວ່າໃຫ້ຄວາມຫວັງທາງໃດທາງນັ້ນພີ່ນ້ອງ ມີແຕ່ວ່າເຮົາທຳຄວາມຮູ້ຈັກນຳກັນຊື່ໆເນາະ ພີ່ນ້ອງເນາະ. ແລ້ວກໍຖາມພູດຄຸຍນຳກັນ ໄດ້ຫຼືວ່າບໍ່ໄດ້ ກໍຂຶ້ນຢູ່ກັບບຸນວາສະໜາຂອງທາງຜູ້ຮັບ ແລ້ວກໍຜູ້ຊ່ອຍເນາະ ພີ່ນ້ອງເນາະ ວ່າຊິບຸນພວງບາລະມີໄດ້ກັນສ່ຳໃດເນາະ ພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ມາພູດຄຸຍກັບທາງນ້ອງປັອບນຳກັນອີກເນາະ. ມື້ນີ້ກະເລີກງານເລີກວຽກ ຊ່ວງຄ່ອຍຄ່ຳລົງແລງອີກຄືເກົ່າ ທາງນ້ອງເພິ່ນກະພີ່ນ້ອງເນາະ. ມື້ນີ້ໄຄແດ່ ມື້ນີ້ພີ່ນ້ອງ ຊ່ວງຄ່ອຍຄ່ຳລົງແລງນີ້ຟ້າຝົນບໍ່ຕົກເນາະ ແດດແສງສະຫວ່າງມື້ນີ້ພີ່ນ້ອງເນາະ. ເອົາແຫຼະພີ່ນ້ອງ ແລ້ວຈັ່ງໃດກະດຽວຕິດຕາມຮັບຊົມ ພູດຄຸຍນຳກັນເນາະ. ບາງເທື່ອນ້ອງເພິ່ນອາດຈະໄດ້ຮັບຂ່າວດີກະເປັນໄປໄດ້ເນາະ ເພາະວ່າທີມງານເຂົ້າມາກ່ອນໜ້ານະພີ່ນ້ອງເອີຍເນາະ. ເອົາແຫຼະພີ່ນ້ອງເນາະ ໄປ ດຽວຊິຄ່ຳມືດນຳກັນເນາະ. ເນາະ ວັນເວລານີ້ແປັບດຽວຄ່ຳມືດເດ້. ໂອ້ຍເນາະ ຍຸງກໍເລີ່ມຫຼາຍເດ້ນີ້ພີ່ນ້ອງເອີຍ. ໂອ້ ໂອ້ ກິນເຂົ້າຮຽບຮ້ອຍ. ເນາະ ເອົາ ພໍດີແລ້ວຊະເນາະ ມາພ້ອມໜ້າພ້ອມຕາກັນ ແລ້ວກໍພູດຄຸຍນຳກັນເຮົາ. ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ເອົາເນາະ ພີ່ນ້ອງ ໂອ້ຍ ເດີບໍ່ຈັນເດີທາງນັ້ນເນາະ. ໂອ້ ມັນຍັງຄືໄດ້ພຸ່ມພວງນະ. ເອົາໝາກໄມ້ມາຕ້ອນນ້ອງເພິ່ນ. ໂອ້ ໝາກເງາະກຳລັງເລີ່ມເດ້ນີ້ເນາະ. ວ່າໝາກເງາະ ເຈົ້າວ່າລາວກໍຍັງບໍ່ເຄີຍກິນຈັກເນາະ. ເຈົ້າເອົາໝາກທຸລຽນເດີ. ວ່າຊິຊື້ໝາກທຸລຽນມາຝາກ ແຕ່ວ່າມັນແພງໂພດ. ອັນຂະໜາດສອງອັນ ສອງອີ່ຫຍັງວະ ສອງພູກະ ສອງພູສ່ຳນີ້ກະເປັນແສນປາຍ. ໂອ້ ແພງອີ່ຫຼີ. ແມ່ນ ມັນແພງເນາະ. ແມ່ນ ທັງແພງທັງ ແລ້ວແຕ່ຄົນມັກເນາະ. ແມ່ນ ທັງແພງ ສຳລັບຂ້ອຍ ທັງແພງທັງ ແພງເນາະ ຈະກິນກໍຍາກເນາະ. ກິນມັນແຮງ. ໂຕທີ່ມັນສູງອີກຂ້າງເນາະ. ໂອ້ ເນາະ ເອົາເຂົ້າເລື່ອງເລີຍຊະເນາະ ດຽວຖາມ ໂດຍ ທາງບ່າວບຸນກ່ອນ. ເຈົ້າ. ເລື່ອງທີ່ດິນທີ່ທາງນ້ອງປັອບນີ້ແຫຼະເນາະ ລຸ້ນຄືກັນຢູ່ເດ້ທາງນີ້ກະ ທາງ ເນາະ ປ້າລຸງ ທາງພີ່ນ້ອງ FC ຢູ່. ບໍ່ວ່າແຕ່ທາງພີ່ນ້ອງ ເນາະ ຕົວບຸນເອງກໍລຸ້ນຢູ່ພີ່ນ້ອງເອີຍ. ລຸ້ນຄືກັນເນາະ ເພິ່ນກໍວ່າຊິຮັບປາກທາງບຸນແລ້ວຫັ້ນນະເນາະ. ເພິ່ນວ່າອີກປະມານ 2-3 ມື້ 2 ມື້ ວ່າຊິຝາກເງິນມາຈຳນວນໜຶ່ງໃຫ້ກັບນ້ອງປັອບຫັ້ນນະ ແຕ່ວ່າສ່ວນເລື່ອງຊື້ທີ່ດິນນະ ອີກປະມານ ເພິ່ນຊິລອງຝາກມາຮອບໜຶ່ງກ່ອນ ເພິ່ນວ່າ ເພາະວ່າເພິ່ນບໍ່ເຄີຍຝາກມາລາວເທື່ອ. ອໍ ປະມານນະ. ເພິ່ນກໍລໍຫັ້ນແຫຼະ ລໍຄືພີ່ນ້ອງລໍຫັ້ນແຫຼະ ເພິ່ນກໍລໍ ລໍເຊົ້າລໍແລງ. ບໍ່ແມ່ນວ່າເດ້ງ ບໍ່ວ່ານັ້ນ ນີ້ຄືຢາກຮັບຮູ້ ແລ້ວກໍໃຫ້ພີ່ນ້ອງຮັບຮູ້ນຳກັນຫັ້ນນະ ວ່າຢາກໃຫ້ຄວາມຄືບໜ້ານຳກັນຫັ້ນແຫຼະ. ມັນ ໂດຍ ເມື່ອວານນີ້ເຮົາກໍແທກແລ້ວກັນ ມັນບາງເທື່ອບາງທີກໍຄືເຮົາຮູ້ແລ້ວເນາະ. ແລ້ວຜູ້ລະຄົນກໍເລີ່ມບໍ່ເຊື່ອທາງ FC ທີ່ທາງຕິດຕໍ່ທາງບຸນສາລະວັນແລ້ວ ພີ່ນ້ອງເນາະ ເວົ້າແບບວ່າມັນຄືຢາກຮູ້ຫຼາຍແທ້ຫັ້ນນະ. ບາງຄົນກໍວ່າ ອ້າວ ເພິ່ນຢາກຊ່ອຍຄົນບຸກຄົນໜຶ່ງ ຄອບຄົວໜຶ່ງ ເພິ່ນຕ້ອງເອົາປະຫວັດຂໍ້ມູນທີ່ຊັດເຈນເນາະ. ແລ້ວແຕ່ຄົນທີ່ເບິ່ງຫັ້ນລະ ພີ່ນ້ອງເອີຍເນາະ. ໂດຍທາງບຸນເອງກໍລໍຄືກັນ ລຸ້ນຄືກັນຫັ້ນນະເນາະ. ຈັກຊິແນວໃດ ເພາະເພິ່ນກໍໃຫ້ຄວາມຫວັງ ໃຫ້ຄວາມຫວັງທາງນ້ອງປັອບ ໃຫ້ຄວາມຫວັງທາງບ່າວບຸນແດ່ຫັ້ນແຫຼະ ທີ່ເປັນສະພານບຸນກໍໄດ້. ຜູ້ໃດ ທາງຜູ້ຊິຂາຍນຳອີກເດ້. ແມ່ນ ຜູ້ຊິຂາຍນຳອີກ. ທາງແມ່ຕູ້ລາວກໍລໍຢູ່. ແມ່ນ ກໍລໍຢູ່. ລອຟັງເບິ່ງນຳກັນແຫຼະ ພີ່ນ້ອງເອີຍເນາະ. ໂດຍ. ເພິ່ນວ່າ 2-3 ມື້ ເພິ່ນຊິຝາກເງິນມາຈຳນວນໜຶ່ງໃຫ້ກັບນ້ອງປັອບ ແລ້ວກະສ່ວນຊື້ເລື່ອງທີ່ດິນກະຈະຝາກມາຕາມຫຼັງ. ອັນນີ້ເພິ່ນແຈ້ງມາກ່ອນເນາະ. ແມ່ນ ກະຊາເພິ່ນແຊັດທາງບຸນມື້ຄືນນີ້ ພີ່ນ້ອງເອີຍ ແຕ່ມື້ນີ້ເພິ່ນຍັງບໍ່ໄດ້ແຊັດມາ ມື້ນີ້ຍັງບໍ່ຕິດຕໍ່ມາມື້ນີ້. ໂດຍ ໂດຍ ເນາະ. ເພິ່ນມັກແຊັດມາຊ່ວງແລງໆ ເພາະວ່າຍາມນີ້ຊິເປັນຍາມເວັນຂອງເພິ່ນເນາະ. ເຮົາຍາມມື້ເຊົ້າ ແລ້ວເຮົາຍາມມາແລງຫັ້ນນະ ຫຼືວ່າຢູ່ປະເທດ ນ້ອງເພິ່ນກ່ອນໄດ້ຊະເດີ. ໂດຍ. ວັນເວລາມັນກັບກັນເນາະ. ແມ່ນ ຢູ່ປະເທດສະວີເດັນມັນກະຫ່າງກັນຄືວ່າ 6 ຊົ່ວໂມງ. ອໍ ຢູ່ສະວີເດັນພຸ້ນບໍ່ນີ້ນະ? ແມ່ນ ຢູ່ສະວີເດັນ. ໂອ້ ຫຼືວ່າຢູ່ຕ່າງປະເທດເນາະ. ແມ່ນ ຕ່າງປະເທດ. ເພິ່ນເປັນຄົນໄທ ບໍ່ຊຽງເອີຍ. ເພິ່ນເປັນຄົນໄທແລ້ວເພິ່ນໄປເຕີບໂຕຢູ່ຕ່າງປະເທດ. ໂດຍ ໂດຍ ເອົາ ໄດ້ເນາະ ກະໃຫ້ຮັບຮູ້ນຳກັນປະມານນີ້ຊະ ພີ່ນ້ອງເອີຍເນາະ. ກະຢາກໃຫ້ທາງນ້ອງປັອບ ຫຼືວ່າທາງຄອບຄົວເນາະ ໄດ້ຮັບໂອກາດດີໆ ຈາກທາງຜູ້ໃຫຍ່ ເມດຕາ. ທາງອ້າຍເພິ່ນກໍຖາມມາຢູ່ວ່າ ບໍ່ບຸນວ່າ ບໍ່ບຸນສະເໜີ ເພາະວ່າເພິ່ນຖາມມາວ່າ ເຮັດເຮືອນເປັນຫຼັງນີ້ ເຮັດເປັນເຮືອນໄມ້ລາຄາເທົ່າໃດ ເພິ່ນວ່ານະ ລາຄາເທົ່າໃດ ເພາະວ່າເຂົາກໍເລີຍວ່າເຮືອນປະມານນ້ອງບຸດນະ ປະມານ ເອົາບຸນກໍສົ່ງຮູບເຮືອນນ້ອງບຸດໄປໃຫ້ເບິ່ງ ປະມານ 130,000 ບາດ. ທາງພີ່ເພິ່ນກໍ ໂອ້ ທຳໄມແພງຈັງ ລາວວ່ານະ. ຊິຢູ່ລາວໆນີ້ແຫຼະ ລາວໆນີ້ຫັ້ນນະ. ເພິ່ນກໍເລີຍບອກວ່າ ນຳຂໍ້ສະເໜີເພິ່ນໄປ ຖ້າວ່າພີ່ໄມ່ໄຫວ ຫຼືວ່າເຮົາຊ່ວຍເທົ່າທີ່ເຮົາຊ່ວຍໄດ້ຫັ້ນນະເນາະ ເທົ່າທີ່ເຮົາຊ່ວຍໄດ້ຫັ້ນນະ ພີ່ນ້ອງເອີຍ. ກໍເປີດສົມທົບກໍໄດ້ ອີ່ຫຍັງປະມານນີ້ຫັ້ນນະ. ປະມານນີ້ແຫຼະ. ບອກເພິ່ນໄປກັນ ກໍຟັງເບິ່ງນຳກັນ ພີ່ນ້ອງ. ເພິ່ນກໍນີ້ແຫຼະ ລໍຄືພີ່ນ້ອງລໍຫັ້ນແຫຼະ. ອີກມື້ສອງມື້ເນາະ ເລື່ອງທີ່ດິນເນາະ. ແມ່ນ. ໂອ້ ກໍລຸ້ນເບິ່ງ. ແມ່ນ ລຸ້ນເບິ່ງອີກ ລຸ້ນຊົມນຳກັນເນາະ ວ່າເພິ່ນຊິຊ່ອຍມານີ້. ອັນນີ້ເພິ່ນກໍຮັບເວົ້າເນາະ. ຖ້າວ່າມີທາງ FC ເພິ່ນຢາກຊ່ອຍກໍໄດ້ເດ້ພີ່ນ້ອງເນາະ. ຖ້າວ່າເພິ່ນຊ່ອຍມາ ຖ້າວ່າທາງພີ່ ທາງ FC ທາງບຸນເພິ່ນຍັງບໍ່ຊ່ອຍມານະ ມີທາງທີມງານອື່ນ ຫຼືວ່າມີທາງທີມງານມີ ແລ້ວກໍຊ່ອຍໄປຊື້ທີ່ດິນກໍໄດ້ເນາະ. ທາງ ທີ່ເຫຼືອກໍ ຖ້າວ່າທາງບ່າວຊຽງມີກໍໄດ້ເນາະ ມັນກໍ ແລ້ວກໍຊ່ອຍເຮົາກໍ ຖ້າລາວຊ່ອຍມາກໍຊິເຮັດ ມັນກໍມີຫຼາຍຢ່າງທີ່ຊ່ອຍນ້ອງເພິ່ນ. ບໍ່ໄດ້ມີແຕ່ວ່າຊື້ແຕ່ທີ່ດິນ ຢ່າງເຊັ່ນເຮືອນລາວນີ້ແຫຼະນີ້. ຖ້າມີເຂົ້າມາຫຼາຍໆກໍແຮ່ງດີແຫຼະພີ່ນ້ອງ. ແມ່ນ ກໍຊິໄດ້ຊ່ອຍກັນເນາະ. ເພາະວ່າທາງອ້າຍເພິ່ນກໍຖາມວ່າ ຈະໃຫ້ພີ່ສົມທົບກັບໃຄບ້າງ? ບັດນີ້ເຂົາກໍເລີຍວ່າ ຍັງໄມ່ມີຄັບ. ກໍເລີຍພີ່ລອງເປີດສົມທົບມາກ່ອນເນາະ ຖ້າພີ່ຢາກຊ່ອຍນ້ອງປັອບຫັ້ນນະ ຄວາມໝາຍບຸນໄປເວົ້ານຳເພິ່ນມື້ຄືນນີ້. ແມ່ນຫັ້ນແຫຼະ. ອໍ ເພາະລາງເທື່ອລາວກໍ ເຮົາອະທິບາຍໄປແລ້ວກໍຊິຄ່ອນຂ້າງຈະເຂົ້າໃຈຍາກໜ້ອຍໜຶ່ງ ເພາະວ່າລາວ ເຂົ້າໃຈເນາະ. ແມ່ນ ມັນຄົນລະພາສາ ລາວແບບໄປເຕີບໂຕຢູ່ພຸ້ນແຕ່ນ້ອຍຫັ້ນນະ. ຢູ່ໃນລະບົບຂອງຕ່າງປະເທດເມືອງນອກຫຼາຍແລ້ວ. ເມືອງນອກ. ຢູ່ນຳ ບັດຢູ່ໃຫ້ ພາສາເຮົາມັນກໍຄ່ອນຂ້າງຈະກັນແດ່ນະ ເຮົາໄປຢູ່ພຸ້ນດົນນະ. ເອົາ ນີ້ແຫຼະ ກໍຖືວ່າ ຄັນຊິເວົ້າກໍເປັນຕົວແທນເນາະ ເຮົາກໍເລົ່າມາຕົວແທນຕາມທີ່ເພິ່ນ ແມ່ນ ພູດຄຸຍແຈ້ງມາ. ແມ່ນ ຂະໜາດທາງບ່າວບຸນ ເພິ່ນຜ່ານທາງບຸນ ເພິ່ນຍັງ ບາງເທື່ອເພິ່ນຍັງບໍ່ໝັ້ນໃຈນຳບຸນເລີຍຫັ້ນນະ ພີ່ນ້ອງເອີຍ ເພາະວ່າ ຈຶ່ງບາງເວັນນີ້ບຸນຈຶ່ງໄປຫາຂໍເບີນຳເຈົ້າຂອງດິນ ແລ້ວກໍກັບນ້ອງປັອບ ວ່າຊິໄປໃຫ້ເພິ່ນລົມກັນເອງ ໃຫ້ລາວລົມ ເຂົາເຈົ້າແຮ່ງເວົ້າພາສາໄທບໍ່ເກັ່ງແລ້ວ ແຮ່ງ ແມ່ນ ແຮ່ງຍາກ ແຕ່ວ່າເພິ່ນຢາກໄດ້ ໂອ້ ເພິ່ນກໍຊິຂໍໃຫ້ຫັ້ນນະ ເພິ່ນຢາກໄດ້ ເພິ່ນກໍຊິຂໍໃຫ້ ປະມານນີ້ ເພາະວ່າເພິ່ນຢາກຮູ້ຂໍ້ມູນທີ່ລະອຽດ ແບບລະອຽດກິບເລີຍຫັ້ນນະ. ຮູ້ຫຍັງ? ຮະ? ຮະ? ຮູ້ຫຍັງ? ຮະ? ນັກເລງບໍ່? ລາຍລະອຽດ ຢ້ານບໍ່? ເອົາ ສາລຸ້ນຊົມນຳກັນ ອີກມື້ສອງມື້ ເລື່ອງທີ່ດິນນີ້ແຫຼະພີ່ນ້ອງ ດຽວເຮົາກໍຊິໄດ້ເບິ່ງຕົວຈິງນຳກັນ. ໂດຍ ເນາະ ລຸ້ນເບິ່ງ ລຸ້ນເບິ່ງພີ່ນ້ອງ. ເອົາເນາະ. ໂດຍ ລຸ້ນຊົມນຳກັນເດີພີ່ນ້ອງເດີເນາະ ຕິດຕາມເບິ່ງນຳກັນ. ໄປ ບາດນີ້ເຮົາບຸກຫ້ອງຄົວກ່ອນ ບາດນີ້ພຸ້ນລະ. ໂດຍ ແຕ່ວ່າມື້ນີ້ໄຟພື້ນຄືບໍ່ເຫັນຈຸມື້ນີ້ເນາະ. ຈຸໄດ໋ ເດ້ມື້ນີ້ ເອົາເນາະ ເພິ່ງບໍ່? ດຽວໄປເບິ່ງນຳກັນເນາະ. ໂດຍ ເດີພີ່ນ້ອງເດີ. ໂດຍ ໂດຍ ສະບາຍດີ. ໂດຍ ໂດຍ ເອົາ ໄປ ເອົາເນາະ ທາງນ້ອງເພິ່ນໂຈມພາເຂົ້າພານ້ຳພີ່ນ້ອງເອີຍ ມາຂຶ້ນຢູ່ເຮືອນພີ້ມື້ນີ້ເນາະ. ນ້ອງປັອບ ຢູ່ນີ້ບໍ່? ໃສນະ ຢູ່ນຳກັນຈັກຄົນນີ້ ຄືງຽບແທ້ນີ້? ເອົ້າ ອັນ ໄປໃສເບິດແມ່ເດ້? ບໍ່ຮູ້ຄືກັນ ມາແຕ່ວຽກ ອັນຍັງບໍ່ທັນເຫັນເທື່ອ. ອ້າວ ພີ່ນ້ອງເນາະ ໂດຍ ໂດຍ ເອົາເນາະ ສະບາຍດີ ຍາມຄ່ຳຍາມແລງຍາມມືດ. ໂດຍ ກິນເຂົ້າແຫຼະ. ອໍ ໄປກິນເຂົ້ານຳກັນເດີ. ໂດຍ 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 ເອົາ ໃສນະ ເບິ່ງ ຫາເບິ່ງໃກ້ໆແດ່. ໄຂ່ ຕົ້ມໄຂ່. ໂດຍ ສຸບຜັກກະລາບແຈ່ວ. ໂອ້ ມີແຕ່ແນວບຳລຸງ ແນວແຊບໆເລີຍນີ້ເນາະ. ໂດຍ ເອົາ ເອົາແຊບໆ ເບິ່ງເດີ. ໂອ້ຍ ມາພໍ້ນີ້ມີແຕ່ນ້ອງເພິ່ນມີແຕ່ເຮັດແນວກິນອັນນີ້ເນາະ ຄືນ້ຳລາຍແລ້ວບາດນີ້. ວານນີ້ກໍຕົ້ມໝີ່ພໍແລ້ວຢູ່ເດ້ພີ່ນ້ອງເອີຍເນາະ ກິນຫອມຊ້ຳ. ມີ ອັນນີ້ ມີຂາຍທາງເບົາຫຼີ ເພິ່ນຄົນເອົາມາໃຫ້. ຍັງບໍ່ເບິດ ປັນໃຫ້ຍ່ານຳ ແລ້ວກໍປັນໃຫ້ນ້າບ່າວຢູ່ເຮືອນຫຼັງຕິດກັນນຳ. ໄຂ່ໄກ່ບໍ່? ໂດຍ. ອັນນີ້ຕົ້ມເຮັດເອງບໍ່ ອັນນີ້ນະເນາະ? ໂດຍ. ໂອ້ ເນາະ ບັດອັນແມ່ບັດບໍ່ຢູ່ເນາະ. ໂດຍ. ໂອ້ ກິນກ່ອນເດ້ແບບນີ້ເນາະ ບໍ່ຖ້າ. ເພາະວ່າເຮືອນເຮົາກິນໃຜກິນມັນ. ກິນແບບວ່າບໍ່ໄດ້ຄ່ອຍກິນເຂົ້ານຳກັນບໍ່ເນາະ? ໂດຍ. ໂອ້ ກິນແລ້ວກໍແລ້ວ ແມ່ນແຍກຍ້າຍໄປເລີຍນະ ອັນນີ້ເນາະ. ໂດຍ. ເອົາ ອັນນີ້ແມ່ນຫຍັງ ກະໂຕກຊ່ວຍເຂົ້າກັບອັນວານນີ້ກໍແມ່ນອັນດຽວກັນ. ໂດຍ. ມັນໄປໝົດແລ້ວ. ແຕ່ກ່ອນນີ້ມັນມີຕີນແມ່ນບໍ່? ໂດຍ. ເປັນຈັ່ງໃດ ເຮັດວຽກເຮັດງານ? ຖືວ່າໄດ້ຢູ່. ໂອເຄຢູ່ບໍ່ເນາະ? ລາບຊີ້ນເນາະ ອັນລາບຊີ້ນເອົາມາຕິ ຊື້ເອງບໍ່ ຫຼືວ່າເຮັດເອງ? ແບບໃດນີ້ນະ? ອ້າຍລອງເດົາມາເບິ່ງວ່າຜູ້ໃດເປັນຄົນຊື້. ລາບຊີ້ນນີ້ບໍ່? ໂດຍ. ໂອ້ຍ ມັນກໍຍອມໂລດແລ້ວແບບນີ້ ຫງາຍທ້ອງໂລດແລ້ວແບບນີ້ ແລ້ວ ທາງບ່າວຕູນເປັນຄົນຊື້ມາຝາກ. ບ່າວຕູນ? ໂດຍ. ອໍ ບ່າວຕູນເຂົາມາກ່ອນຊັ້ນບໍ່? ມາຕອນທ່ຽງເດ້. ເອົາ ຊ່ວງທ່ຽງ. ໂດຍ. ພໍແຕ່ທ່ຽງບໍ່ເສຍລະບໍ່? ຍັງ ຍັງໄດ້ຢູ່ເນາະ. ໂດຍ. ຄືວ່າແລ້ວ ອາກາດມັນບໍ່ຄ່ອຍຮ້ອນປານໃດເນາະ. ໂດຍ ແຮງອາກາດຮ້ອນມັນກໍຊິເສຍໄວແດ່. ເອົາ ກິນແຊບໆເນາະ ຄຳໃຫຍ່ໆຢູ່ຫະ. ໃຫຍ່ແລ້ວ. ໃຫຍ່ສຸດລະບໍ່ນີ້ນະ? ໃຊ່ນັ້ນ. ໂອ້ຍ ຄຳໃຫຍ່ໆໂລດ. ໃຫຍ່ບັດລະບັດແຄ້ນບັດຊິຍຸງແລ້ວບັດນີ້ເນາະ. ເອົາ ມາຢ້ຽມຢາມຊ່ວງຕອນແລງ ເພາະວ່າເຊົ້າ ຫຼືວ່າທ່ຽງນີ້ທາງນ້ອງເພິ່ນບໍ່ຢູ່ພີ່ນ້ອງເອີຍ. ໂດຍ. ມື້ອື່ນນີ້ວັນຫຍັງຊະ ມື້ອື່ນນີ້? ວັນພະລືຫັດ ມື້ອື່ນເນາະ. ວັນສຸກເນາະ. ຄືວ່າແລ້ວເຈົ້າບໍ່ໄດ້ ງານບໍ່ໄດ້ຢຸດເນາະ. ໂດຍ. ເຮັດຕະຫຼອດລາຍເດືອນກະ ນອກຈາກວ່າເຮົາຢຸດ ແລ້ວກະເພິ່ນກະຫັກອອກເນາະ. ໂດຍ. ນ້ອງສີກະບໍ່ຢູ່ບໍ່? ໂດຍ. ຈັກໄປທາງໃດເນາະ. ເຂົ້າເຢັນບໍ່ ຄືເຂົ້າອັນນີ້ເນາະ? ເຢັນ. ເຂົ້າເຢັນ. ເອົາ ບໍ່ໄດ້ໜຶ້ງອຸ່ນບໍ່? ໜຶ້ງຢູ່ ແຕ່ໂຕນີ້ຫັ້ນເປັນເຂົ້າມາແຕ່ເຊົ້ານີ້. ເຂົ້າຕອນແລງນີ້ປະໄວ້ກ່ອນ ຖ້າກິນມື້ອື່ນ. ເຫັນເຮົາກິນໂຕນີ້ບໍ່ໝົດກະກິນອັນນີ້ກ່ອນ. ຢ້ານເຫຼືອມື້ອື່ນລະອຸ່ນບໍ່ໄດ້. ມັນໜຽວເດ້ເນາະ. ໂດຍ. ຢ້ານມັນບູດແດ່. ເອົາ ແຊບໆເນາະ ກິນເຂົ້າຍາມແລງ. ໂດຍ. ພັດລົມນີ້ກະແຮງເນາະ ເຢັນດີເນາະ. ຄູ່ໃຈ ຜູ້ບ່າວໄດ໋ນີ້ເນາະ. ໂດຍ. ມີພັດລົມນີ້ຖືວ່າດີສຸດ. ເອົ້າ ແຕ່ວ່າຄັນບາດເຈົ້ານອນຢູ່ພຸ້ນ ເຈົ້າບັດບໍ່ໄດ້ໃຊ້ບໍ່? ຢູ່ນີ້ບັດແມ່ພັດໃຊ້ບັດນີ້ເນາະ. ແມ່ພັດກະດີໃຈແລ້ວ. ເຮົາເມືອແຕ່ເຮັດວຽກຈັ່ງຊີ້ກະໄດ້ພັດຢູ່. ຢູ່ພຸ້ນນີ້ບໍ່ໄດ້ມີບໍ່? ຈະນອນນຳແມ່ຕູ້ຢູ່ພຸ້ນ. ຕອນກາງເວັນ ບາງມື້ກະ ຄັນຍ່າຂ້ອຍຮ້ອນຫຼາຍ ຂ້ອຍກະໃຫ້ຍ່າຂ້ອຍເອົາໄປຢູ່ພຸ້ນ ເພາະວ່າບໍ່ມີຄົນຢູ່ເຮືອນ. ໂດຍ. ອໍ ໂຈມໄປໂຈມມາເນາະ. ໂດຍ. ໂອ້ ຕອນແລງມາກະໃຫ້ແມ່ຂ້ອຍ. ນີ້ພີ່ນ້ອງ. ເອົາ ຂະໜົມຊະ ມີແຕ່ວ່າຫັ້ນລະ ໄວ້ຝາກນ້ອງຝາກນຸ່ງ. ນ້ອງຜູ້ນ້ອຍໆນີ້ຊື່ຫຍັງເກາະ? ພອນ. ຊື່ພອນບໍ່? ບັດແມ່ບັດຊື່ກຳບໍ່? ໂດຍ. ໂອ້ຍ ໄດ້ຍິນທາງແມ່ຂ້ອຍບອກວ່າ ອ້າຍບໍ່ ຫຼືວ່າໃຜແບບຕັ້ງຊື່ໃໝ່ໃຫ້ແມ່ຂ້ອຍ. ໂອ້ ຄືພາກັນເວົ້າຢູ່ນະມື້ວານ. ໂອ້ ຖາມຊື່ລາວ ລາວວ່າຊື່ກຳ. ໂດຍ. ແຕ່ວ່າອັນເປັນຈັ່ງໃດ ຄືວ່າຊື່ກຳແມ່ເຈົ້າ? ບໍ່ຮູ້ຄືກັນ. ຮູ້ຢູ່ວ່າສາເຫດເປັນຈັ່ງໃດ ຄືຕັ້ງມາແນວນີ້? ບໍ່ຮູ້. ຢ້ານວ່າພໍຮູ້ຫັ້ນນະ. ຊື່ກຳນີ້ກໍບໍ່ຄ່ອຍດີປານໃດເນາະ. ເວົ້າຕົງໆເລີຍກະ ມັນກຳເດ້. ແລ້ວແຕ່ເຮົາຊິຕໍ່ກຳຫັ້ນກຳນີ້ ກຳບໍ່ຕິໄດ້ເນາະ. ເອື້ອຍໂຊກບໍ່ ພາກັນເວົ້າມື້ວານນີ້ ຄືວ່າໂຊກຢູ່ແຫຼະ. ບໍ່ຮູ້ຄືກັນ. ຊື່ແນວໃດແຫຼະ ຂ້ອຍລືມແລ້ວ. ເວົ້າມາແລ້ວ ບໍ່ຊຽງເວົ້າວ່າ ເວົ້າຫຍອກລາວວ່າຊື່ສາວພອນ ເວົ້າຊື່ສາວພອນລາວມັນຫົວ ກໍເລີຍວ່າເອົາອີກຊື່ໜຶ່ງ ຊື່ໂຊກນີ້ແຫຼະ ໂຊກໄຊ ໂຊກລາບ ອີ່ຫຍັງຈັກຢ່າງນີ້ແຫຼະ. ເອີຍເນາະ ເອົາ ຄ່ຳມືດໄວພີ່ນ້ອງເອີຍ. ໂອ້ຍ ອັນນ່າ ມື້ນີ້ກໍໄປເຮັດວຽກເຮັດງານຄືເກົ່າເນາະ. ໂດຍ. ໂດຍ ອັນເປັນຈັ່ງໃດຊະ ອັນຊ່ວງທ່ຽງໆ ຄືກັບເຂົ້າມາບ້ານພີ້ ມີຫຍັງເພີ່ມເຕີມແດ່ເນາະ? ມີວຽກຢູ່ເຮືອນໜ້ອຍໜຶ່ງກໍເລີຍເມືອ. ແບບເປັນຈັ່ງໃດຫັ້ນນະ? ແບບກ່ຽວກັບຫຍັງຫັ້ນນະ? ແບບທາງອ້າຍເພິ່ນບອກວ່າຊິມາຢ້ຽມຢາມຢູ່ເຮືອນ ກໍເລີຍມາ. ເພາະວ່າຢູ່ຮ້ານຫັ້ນກະມີລູກນ້ອງເພິ່ນຢູ່ຫຼາຍຄົນແດ່ ມື້ນີ້ກະອອກໄດ້. ແຕ່ວ່າເພີ່ມເຕີມນີ້ກະເລື່ອງຫຍັງເກາະ ຄືວ່າມີຜູ້ໃຫຍ່ຢາກຄຸຍສ່ວນໂຕນຳຊັ້ນບໍ່? ຂ້ອຍກໍບໍ່ຮູ້ຄືກັນ. ຄືວ່າເອົາເບີໂທໃຫ້ຄຸຍແລ້ວບໍ່? ຍັງບໍ່ຮູ້. ຍັງບໍ່ໄດ້ຕິດຕໍ່ຫາກັນບໍ່? ໂດຍ. ເວົ້າຫັ້ນກະຍັງບໍ່ຮູ້ວ່າຊິເຂົ້າໃຈຫຼືບໍ່. ຂ້ອຍກໍບໍ່ຄ່ອຍເຂົ້າໃຈພາສາຕ່າງປະເທດແດ່. ຈັ່ງວ່າແຫຼະເນາະ. ບໍ່ ເຈົ້າເວົ້າພາສາໄທໄດ້ຢູ່ບໍ່ຊະ? ໄດ້ຢູ່ໜ້ອຍໜຶ່ງ. ພໍໄດ້ຢູ່ບໍ່? ຄັນໄດ້ເວົ້າພາສາໄທນີ້ກໍໄດ້ແລ້ວ ເພາະວ່າທາງເພິ່ນກະເປັນຄົນໄທຄືກັນ ເວົ້າພາສາໄທ. ເດ້ ເພິ່ນລົມນຳຈຸອ້າຍເລີຍບໍ່ໄດ້ບໍ່? ເພາະວ່າຢ້ານເຮົາເວົ້າຜິດນຳແດ່ ແບບ ມັນເວົ້າຍາກນ້ອງ. ໂດຍ. ເວົ້າຍາກ ຕາມຫຼັກກໍມີແຕ່ຊຸມອ້າຍນີ້ແຫຼະລົມໃຫ້ເບິດ. ໂດຍ. ເຮັດຫຍັງກໍເຄຍໃຫ້ຈົບເບິດເລີຍ. ໂດຍ. ແຕ່ວ່າອັນນີ້ຕາມຈຸດປະສົງຂອງເພິ່ນເດ້. ໂດຍ. ເພິ່ນຢາກແນວນີ້ ເຮົາກໍ ໂດຍ ກໍບໍ່ຂັດເດ້ເນາະ. ໂດຍ ແນວໃດກໍໄດ້. ຄຸຍໄດ້ກໍລອງຄຸຍເບິ່ງ ຖ້າບໍ່ໄດ້ກໍຈັ່ງວ່າກັນເນາະ ການເວົ້າພາສາກັນ. ໂດຍ. ລອງເບິ່ງຫັ້ນແຫຼະ ລອງເບິ່ງ ລອງເວົ້າເບິ່ງເນາະ ພາສາໄທ. ລອງ ມັນມີຄຳເວົ້າທີ່ເວົ້າຈັກເລັກຈັກໜ້ອຍຢູ່ ພໍໄດ້ຢູ່ບໍ່? ໄດ້ຢູ່. ລອງແບບຄືກິນເຂົ້າຈັ່ງຊີ້ເດ້. ລືມລະ ຄິດເບິ່ງກ່ອນ. ເອົາແບບໃດກໍໄດ້ ເອົາທີ່ເຈົ້າຖະໜັດ ເອົາ ລອງເບິ່ງເອົາ. ກິນເຂົ້າຄືກັນບໍ່ ເປັນຄົນອີສານ? ແມ່ນ ຖືກຕ້ອງລະ. ກິນເຂົ້າຄືກັນ ແບບມາກິນເຂົ້ານຳກັນເດີ ຈັ່ງຊີ້ບໍ່ ຫຼືວ່າແນວໃດ? ຄົນອີສານອັນນີ້ນະ ແຕ່ວ່າພາກອີສານ ພາກກຸງເທບນີ້ເພິ່ນຊິຮ້ອງວ່າທານຂ້າວ. ໂດຍ. ທານຂ້າວດ້ວຍກັນໄໝຄັບ? ຖ້າຜູ້ຍິງ ຖ້າຜູ້ຍິງນີ້ ຄະ ຄະ ຜູ້ຊາຍນີ້ຄັບ ປະມານນີ້ເນາະ. ຖ້າແບບເຮົາເວົ້າຄັບ ເຂົາຊິເອີ້ນວ່າເປັນທອມແມ່ນບໍ່? ໂອ້ ໂດຍ ແມ່ນແລ້ວ ມັນເປັນຄັບນີ້ຄ້າຍໆວ່າຂອງຜູ້ຊາຍເດ້. ໂດຍ. ທານຂ້າວໄໝຄະ? ປະມານນີ້ ມັນກໍປະມານຜູ້ຊາຍເນາະ. ທານຂ້າວດ້ວຍກັນໄໝຄະ? ເອີ ໄດ້ແລ້ວນີ້ ປະມານນີ້ເນາະ. ໂດຍ. ໂອ້ ໄດ້ຢູ່ຊະ. ໄດ້ຢູ່ບໍ່? ໄດ້ ໄດ້. ມັນບໍ່ຄືສຳນຽງເຮົາເນາະ. ເອົາ ມັນກໍບໍ່ຄືໄດ້ບໍ່? ໂດຍ ກໍຈັ່ງວ່າເນາະ ເປັນຄົນລາວ. ຄົນລາວເດ້. ໂດຍ. ພໍຈະເວົ້າລາວໄດ້ນີ້ກໍສ່ຳເວົ້າອັນນັ້ນໄດ້ເບິດແລ້ວນີ້ ຖືວ່າເກັ່ງແລ້ວ. ເອົາ ດີແລ້ວເນາະ. ຖ້າລອງລົບຄຸຍເບິ່ງກະດີພີ່ນ້ອງ ມັນຊິໄດ້ເອົາເວົ້າຫຼາຍພາສາເນາະ. ແມ່ນຫຍັງບາດນີ້ ແຂ້ງເຂົ້າ ແມ່ນບໍ່? ວ່າກິນນ້ຳເວົ້ານ້ຳກໍແຄ້ນອັນນີ້ເນາະ. ໃສ ອອກແລ້ວ. ເອົາຊະເນາະ ມີແຕ່ວ່ານັ່ງລົງກ່ອນກໍໄດ້ຊະ ເພາະວ່າມັນຄ່ຳມືດພີ່ນ້ອງເອີຍ. ໜຶ່ງມານີ້ທາງນ້ອງເພິ່ນເລີກ 5 ໂມງ 5 ໂມງ ແລ້ວກະບາດນີ້ທີມງານມາຫຼາຍຄົນນະ ມັນກໍຍັງມືດເນາະ. ຕອນນີ້ກໍຍັງລໍຖ້າຢູ່ນະພີ່ນ້ອງ ລໍຖາມສຳພາດຂ່າວດີຈາກນ້ອງເພິ່ນຢູ່ ຫຼືວ່າຈັ່ງໃດກະຕິດຕາມເບິ່ງນຳກັນເນາະ. ໂດຍ. ເອົາ ບໍ່ຊຽງກໍມາຢ້ຽມມາຢາມເດີນ້ອງເດີ. ໂດຍ. ມາເປັນກຳລັງໃຈໃຫ້ລຸ້ນຊົມນຳກັນເລື່ອງຂ່າວແນວດີໆເຂົ້າມາ ໂດຍ ໃນຊີວິດ ແລ້ວກໍທາງຄອບຄົວຊຸມເຈົ້າ. ໂດຍ. ເນາະ. ໂດຍ. ເອົາ ລາພີ່ລານ້ອງກ່ອນເນາະ. ຂອບໃຈເດີ. ຂໍໃຫ້ອ້າຍເດີນທາງປອດໄພເດີ. ຂໍໃຫ້ໂຊກດີ ຂໍໃຫ້ລ່ຳໆລວຍໆ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ພະເຈົ້າອວຍພອນ. ໂດຍ ໂອເຄ ເອົາ ຂໍໄມນີ້ລະ. ເອົາ ແລ້ວພີ່ນ້ອງ ຄັນວ່າຟັງເບິ່ງຊ່ວງທ່ຽງໆ ຖ້າວ່າຈະວ່າງກໍຈັ່ງຊິມາຢ້ຽມຢາມໃໝ່ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ລາພີ່ລານ້ອງກ່ອນເດີເນາະ. ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ. ມັນມືດແຮງພີ່ນ້ອງເອີຍເນາະ. ເນາະ ບາຍບາຍເດີພີ່ນ້ອງເດີ. ປາດ.